ສະບາຍດີ. ຂາບຫຼອງສະເດັດເຈົ້າຟ້າຍິງດາລາວັນສະຫວ່າງ, ເຈົ້າຍິງອ້ວນນາ ລັງສີ ສຸວັນນະພູມາ, ເຄົາລົບນັບຖືລາຊະວົງຈຳປາສັກ ແລະ ລາຊະວົງພວນ. ກ່ອນຈະເລົ່າເຫດການທີ່ລາວເສລີກາຍເປັນຜູ້ອົບພະຍົບຫຼົບໄພຄົບ 50 ປີໃນວັນນີ້, ຂ້າພະເຈົ້າຂໍເຊີນທຸກໆທ່ານໄດ້ລຸກຂຶ້ນຢືນສະຫງົບ 1 ນາທີ ເພື່ອໄວ້ອາໄລໃຫ້ແກ່ດວງພະວິນຍານຂອງພະບາດສົມເດັດພະເຈົ້າສີສະຫວ່າງວັດທະນາ ແລະ ດວງວິນຍານຂອງນັກໂທດການເມືອງທີ່ເສຍຊີວິດຢູ່ຕາມສູນສຳມະນາດັດສ້າງໃນລາວ ແລະ ບັນດາຜູ້ອົບພະຍົບຫຼົບໄພທີ່ເສຍຊີວິດ ແລະ ຫາຍສາບສູນໃນຄາວຫຼົບໜີ. ຂໍຂອບໃຈ. ຂ້າພະເຈົ້າຂໍຂອບໃຈຕໍ່ຄະນະກຳມະການຈັດງານໃນວັນນີ້ ທີ່ມີຈິດໃຈອັນໜັກແໜ້ນ, ມີຄວາມຊົງຈຳອັນດີເລີດບໍ່ຫຼົງລືມ ວ່າຕົນເປັນລູກຫຼານຂອງອົບພະຍົບຫຼົບໄພ ທີ່ໃຫ້ກຽດຂ້າພະເຈົ້າຜູ້ສູງອາຍຸຜູ້ໜຶ່ງ ໄດ້ຂຶ້ນມາເລົ່າລະບາຍຄວາມໃນໃຈເຖິງຄວາມຊົງຈຳອັນຂົມຂື່ນຂອງການເປັນຜູ້ອົບພະຍົບຫຼົບໄພການເມືອງ ເພື່ອໃຫ້ລາວລຸ້ນໃໝ່ໄດ້ຮູ້ເຖິງເສັ້ນທາງຊີວິດຂອງພວກເຮົາຜູ້ເປັນພໍ່ແມ່ ວ່າມີຄວາມລຳບາກຍາກແຄ້ນພຽງໃດ. ຈົນເຖິງວັນນີ້ຄົບ 50 ປີພໍດີ. ເພື່ອເປັນການເຕືອນໃຈພວກເຮົາລາວອົບພະຍົບທຸກຄົນໃຫ້ຈື່ຈຳໄວ້ວ່າ ເຮົາມາຈາກໃສ, ເປັນຫຍັງພວກເຮົາລາວ 500,000 ຄົນຈຶ່ງໜີອອກຈາກບ້ານເກີດເມືອງນອນຂອງພວກເຮົາ ແລະ ເປັນຫຍັງຂ້າລາຊະການ, ທະຫານ, ຕຳຫຼວດ 100,000 ຄົນຈຶ່ງຖືກຈັບສົ່ງໄປສູ່ສູນສຳມະນາດັດສ້າງ ຫຼື ສູນສັບພະທຸກ ໃນປ່າເລິກດົງໜາຂອງລາວ. ເຖິງປີນີ້ຂ້າພະເຈົ້າອາຍຸ 92 ປີເຕັມພໍດີ. ການບອກເລົ່າອາດບໍ່ສົມບູນຍ້ອນໄວສັງຂານ, ແຕ່ຄວາມຊົງຈຳອັນເຈັບປວດຂົມຂື່ນຍັງຝັງແໜ້ນຢູ່ໃນຈິດໃຈສະເໝີ. ສາເຫດທີ່ພາໃຫ້ລາວ 500,000 ຄົນຕ້ອງອົບພະຍົບໃນປີ 1975 ກໍຄື ໜຶ່ງ ການປ່ຽນແປງການປົກຄອງຈາກເສລີປະຊາທິປະໄຕ ໂດຍມີກະສັດເປັນປະມຸກພາຍໃຕ້ລັດຖະທຳມະນູນ ມາເປັນລະບອບຄອມມິວນິດພັກດຽວຊີ້ນຳ. ສອງ ການຈັບກຸມຄຸມຂັງຂ້າລາຊະການ, ທະຫານ, ຕຳຫຼວດ ແລະ ພົນລະເມືອງທຳມະດາ ແລະ ບຸກຄົນສຳຄັນອື່ນໆ ທີ່ຮ້າຍແຮງທີ່ສຸດກໍຄື ພະເຈົ້າມະຫາຊີວິດ ອົງປະມຸກຂອງຊາດ ພ້ອມດ້ວຍພະອັກຄະມະເຫສີ, ອົງມົງກຸດລາຊະກຸມມານ ແລະ ສະມາຊິກລາຊະວົງອີກແປດພະອົງ ສົ່ງໄປກັກຂັງທໍລະມານທີ່ແຂວງຊຳເໜືອຂອງລາວ. ສາມ ການບັງຄັບໃຫ້ຂ້າລາຊະການເກົ່າຂອງພະລາຊະອານາຈັກລາວທຸກລະດັບ ອອກແຮງງານທີ່ໜັກໜ່ວງ ເຊັ່ນ ການຂຸດຕະຄອງຮ່ອງນ້ຳທີ່ເມືອງສາລະຄຳ, ທີ່ບຶງທາດຫຼວງ, ໃຫ້ລອກຕະຄອງຮ່ອງນ້ຳເນົ່າ, ປັດກວາດຖະໜົນໜ້າບ້ານພໍ່ຄ້າຕ່າງດ້າວຢູ່ນະຄອນວຽງຈັນ ທີ່ຮ້ອງພາສາມ່ວນໆວ່າ ອອກແຮງງານລວມ. ເຊັ່ນ ພວກລູກໆຂອງພວກຂ້າລາຊະການເກົ່າກໍໄດ້ຊື່ໃໝ່ວ່າ ລູກປະຕິການຂາຍຊາດ, ລູກສັກດິນາ, ຖືກຕໍ່ຕ້ານຈາກເພື່ອນຝູງ, ການສຶກສາບໍ່ໄດ້ເປັນໄປຕາມຫຼັກສູດທີ່ເຄີຍຮຽນມາ. ເຂົາໄດ້ຮຽນຕາມຫຼັກສູດປະຕິວັດ ຄື ຮຽນສິລະປະວັດທະນະທຳ, ຮ້ອງລຳທຳເພງ, ຍົກຍ້ອງການປະຕິວັດ, ໃຫ້ການເຄົາລົບຮູບໂຮຈິມິນ ແລະ ຜູ້ນຳໃໝ່ແທນພະບໍລົມມະຮູບແຫ່ງຊາດ.